ມື້ນີ້ສອງຜົວເມຍເຮົາຫຼັງຈາກເລີກວຽກມາກໍບໍ່ຮູ້ວ່າຊິເຮັດຫຍັງກິນແລງ ພາກັນໄປແວ່ຕະຫຼາດ ໄປເຫັນຍໍຕອນໜຶ່ງ ຄືວ່າເປັນຕາແຊບ ຕາແຊບ ກໍເລີຍຄິດເມນູອອກ ກໍເລີຍຈະເອົາມາເຮັດກ້ອຍຍໍ. ເມນູນີ້ນະ ຜົວຂ້ອຍມັກ ຖ້າມື້ໃດໄປຕະຫຼາດນະ ຄິດເມນູແນວກິນບໍ່ອອກ ເພິ່ນກໍຈະຊວນຂ້ອຍເຮັດກ້ອຍຍໍໂລດ ກໍຖືວ່າເປັນເມນູໂປດເມນູໜຶ່ງຂອງເພິ່ນເລີຍ. ເມນູນີ້ສ່ວນປະກອບກໍຈະບໍ່ມີຫຍັງຫຼາຍ ຈະມີຫອມບົ່ວ ຫອມປ້ອມ ໝາກນາວ ໝາກພິກ ເຂົ້າຂົ້ວ. ຫຼັງຈາກກຽມຜັກໝີ່ສີຊອມໄວ້ແລ້ວ ຂ້ອຍກໍຈະນຳມາລ້າງ ມາທຳຄວາມສະອາດ ແລ້ວຫຼັງຈາກນັ້ນຂ້ອຍກໍຈະມາຊອຍຍໍເພື່ອເອົາໄປລວກກ່ອນ. ເມນູນີ້ທີ່ຂ້ອຍຈະເຮັດນະ ຂ້ອຍຕ້ອງລວກກ່ອນເດີທຸກຄົນ. ສຳລັບເມນູອາຫານແຕ່ລະມື້ແຕ່ລະເດນະ ໂອ້ຍ ເທື່ອຊິສັນຫາມາເຮັດໄດ້ ບໍ່ແມ່ນຂອງຂ້ອຍເດີ ບໍ່ໄດ້ທຳມະດາ ເພື່ອຊິໄດ້ເຮັດໄດ້ກິນ ບາງມື້ນັ່ງຄຶດຂ້າມຄືນພຸ້ນກໍມີ. ຫຼືວ່າໃຜທີ່ວ່າມີເມນູເດັດໆ ເມນູແຊບໆ ທີ່ຢາກຈະໃຫ້ເຮົາເຮັດນະ ຊ່ວຍຄອມເມັນບອກມາໄດ້ເດີ ເພາະວ່າເມນູອື່ນຂ້ອຍກໍເຮັດບໍ່ຄ່ອຍເປັນດອກ ຂ້ອຍເຮັດເປັນແຕ່ອາຫານບ້ານໆ ແລະຂ້ອຍກໍຢາກຖາມພີ່ໆນ້ອງໆເນາະ ທີ່ຂ້ອຍເຮັດຄລິບແບບນີ້ ມີອັນໃດທີ່ວ່າຢາກຕຳໜິຕິຊົມນະ ສາມາດຕຳໜິຕິຊົມເຮົາໄດ້ເດີ ເພື່ອເຮົາຈະໄດ້ເອົາໄປປັບປຸງເຮັດຄລິບໃຫ້ມັນໜ້າເບິ່ງໜ້າສົນໃຈກວ່ານີ້ ເພາະຂ້ອຍກໍຖືວ່າຂ້ອຍເປັນມືໃໝ່ສຳລັບວົງການນີ້. ເວົ້າໄປເວົ້າມາກ້ອຍຍໍຂອງຂ້ອຍກໍແລ້ວແລ້ວທຸກຄົນ ເບິ່ງແມ້ ເບິ່ງໜ້າຕາມັນເປັນຕາໜ້າອິດບໍ່? ມາເດີ ແຊບໆນຳກັນ. ຄລິບນີ້ກໍຂໍຈົບໄວ້ພຽງເທົ່ານີ້ກ່ອນເດີທຸກຄົນ ບາຍບາຍ.